ສະບາຍດີອ້າຍ. ໂດຍ ສະບາຍດີເນາະ ອ້າຍເພິ່ນມາແຕ່ໄທເດີ. ນີ້ ເຫັນບໍ່ ຫຼໍ່ບໍ່? ມາແຕ່ຈັງຫວັດໜອງບົວລຳພູທຸກຄົນເນາະ. FC ບ່າວດຶກເນາະ ຢູ່ໃນເມືອງຫຼາຍແລ້ວ ຢາກມາສຳຜັດບັນຍາກາດຢູ່ເຂດນອກເນາະ. ມາຫຼິ້ນນຳນ້ອງໆເນາະ ຢູ່ຊົນນະບົດລາວເໜືອເນາະ. ເອົາ ກໍກາບທັກທາຍສະບາຍດີ FC ເບິດທຸກຄົນເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ບ່າວນຶກ ແລ້ວກະນ້ອງໆເນາະ ມີນ້ອງປາຍົງເດ້ ນ້ອງດວງໃຈ ດອງໄມ້ເນາະ ແລ້ວກະນ້ອງມີນາ ສາວລີ ແລ້ວກະນ້ອງແລ້ວເນາະ. ຕອນນີ້ເຮົາຢູ່ເຮືອນນ້ອງແລ້ວ ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີເນາະ. ຕະກີ້ນີ້ເຮົາກະໄດ້ມາຈາກເມືອງພຽງພຸ້ນແຫຼະເນາະ ຂີ່ລົດອ້າຍຜູ້ບ່າວໄທມາເນາະ ອ້າຍເທບທຸກຄົນເນາະ ມາເນາະ ມາແຕ່ໄທ. ແລ້ວມື້ນີ້ກໍຊິມາເຮັດຢູ່ເຮັດກິນຢູ່ເຮືອນຂອງນ້ອງແລ້ວເນາະ. ນ້ອງໆເພິ່ນກໍພາກັນນັ່ງຫຼິ້ນຢູ່ນີ້ເນາະ. ສະບາຍດີທຸກຄົນເດີ ນ້ອງແລ້ວ. ສະບາຍດີ ສະບາຍດີເດີ. ສະບາຍດີ ນ້ອງດວງໃຈ ນ້ອງປາຍົງ ນ້ອງໃໝ່ ນີ້ ສະບາຍດີ ສາວລີ. ສະບາຍດີ ສາວລີກຳລັງດັງໄຟ ກຳລັງກໍ່ໄຟ ຊິເຮັດກິນພີ່ນ້ອງເນາະ ກິນເຂົ້າສາມັກຄີຢູ່ນີ້. ເຮີ້ຍ ເມົາລົດບໍ່? ສະບາຍດີນ້ອງແລ້ວ. ສະບາຍດີ. ນ້ອງແລ້ວ ດົນແລ້ວບໍ່ເຫັນນ້ອງແລ້ວເດ້ນະ. ນ້ອງໃໝ່ກະໄປຫາເງິນຢູ່ໃນເມືອງ 4 ມື້ ແລ້ວເຈັບແຂນພີ່ນ້ອງ ກໍເລີຍກັບຄືນມາຢູ່ບ້ານຄືເກົ່າເນາະ. ນ້ອງໃໝ່ຄົນງາມ ນ້ອງມີນາກະຍັງໂສກເສົ້າຄືເກົ່າ ບໍ່ຍິ້ມບໍ່ແຍ້ມອີ່ຫຍັງເລີຍ. ເຮັດໜ້າເສົ້າຄືເກົ່າ. ມື້ນີ້ເຮົາກະຊິເຮັດເມນູອີ່ຫຍັງເນາະ ຊື້ອັນຊີ້ນໝູມາ ຊື້ຜັກກາດແດ່ ຜັກຫອມ ຂະໜົມ. ອັນນີ້ແມ່ນຂອງນ້ອງແລ້ວ ທຸລຽນເນາະ. FC ເພິ່ນເນາະ ອ້າຍເທບເພິ່ນຊື້ໃຫ້ນ້ອງແລ້ວ. ບັນຍາກາດເນາະ ຢູ່ບ້ານຂອງນ້ອງແລ້ວ. ໝາກມ່ວງນ້ອງແລ້ວກໍຫຼາຍແຮງເນາະ. ເຫັນແລ້ວບັດນີ້ ບ່ອນລັກໝາກມ່ວງນີ້. ມື້ນີ້ອາກາດກໍຮ້ອນ ຮ້ອນ ຮ້ອນແຮງທຸກຄົນ. ເອົ້າ ໄປກິນຂະໜົມໄປ ພຸ້ນຂະໜົມ. ເອົາຂະໜົມໃຫ້ອ້າຍດອນເດີ. ນີ້ ນ້ອງໆເພິ່ນກຳລັງອັນນັ້ນເນາະ ສາວລີກຳລັງຊິເຮັດກິນ. ນີ້ ຂີ່ລົດເປັນຈັ່ງໃດ ເມື່ອຍບໍ່ ປາຍົງ ດວງໃຈ? ສ່ວນນ້ອງໃໝ່ກັບນ້ອງມີນາແມ່ນຢູ່ໝູ່ບ້ານນີ້ທຸກຄົນເນາະ ຫາກໍຂີ່ລົດມາຢູ່ມໍ່ໆຫັ້ນເນາະ. ອ້າຍເພິ່ນກໍເດີນທາງໄກແຮງ ປະມານຈັກກິໂລອ້າຍ ຕັ້ງແຕ່ໜອງບົວລຳພູມາຮອດໄຊຍະ ປະມານ 500-600 ບໍ່? 500-600 ທຸກຄົນເນາະ. ເປັນຈັ່ງໃດ ຢູ່ລາວເປັນຈັ່ງໃດອາກາດນະ? ໜາວຫຼືຮ້ອນ? ອາກາດດີ ອາກາດດີ. ມື້ນີ້ອາກາດຮ້ອນແຮງທຸກຄົນເນາະ. ຢູ່ໄທກໍແຮງຮ້ອນກວ່ານີ້ບໍ່ອ້າຍ? ຮ້ອນ ຮ້ອນຄືກັນ ຮ້ອນຄືກັນບໍ່? ແດດຮ້ອນຄືກັນທຸກຄົນເນາະ. ເປັນຈັ່ງໃດທາງລົດ ເສັ້ນທາງມາລາວເປັນຈັ່ງໃດ ງາມບໍ່? ທໍລະຫົດ ທໍລະຫົດ ໂຫດແຮງເນາະ. ຄັນບໍ່ໃຈຢ່າມາ. ອ້າຍເພິ່ນກໍເອົາລົດສ່ວນຕົວມາທຸກຄົນເນາະ ມາແຕ່ຈັງຫວັດໜອງບົວລຳພູເນາະ. ກໍຄືຊິໄກແຮງ ໄກເດ້ເນາະ ສ່ຳກັບແຕ່ນີ້ໄປຮອດສະຫວັນນະເຂດບໍ່ ຄວາມໄກ? ບໍ່ເຖິງ ບໍ່ເຖິງເນາະ. ສະຫວັນນະເຂດໄກກວ່າເນາະ ຈາກໄຊຍະໄປສະຫວັນນະເຂດນີ້ປະມານ 700-800 ເກືອບ 1000 ກິໂລແມັດເດ້. ເທົ່າ ນ້ອງເພິ່ນກຳລັງ ບາງຄົນກະກຳລັງຖ່າຍຮູບຢູ່ເນາະ. ນ້ອງປາຍົງກັບນ້ອງດວງໃຈກໍບໍ່ເຄີຍມາບ້ານຫ້ວຍສະງຽມວ່າຊັ້ນ. ຢາກ ມາທ່ຽວບ້ານຫ້ວຍສະແງມແດ່ວ່າຊັ້ນ. ມາກັບສາວລີ. ມື້ນີ້ອາຈານບໍ່ຂຶ້ນຫ້ອງວ່າຊັ້ນ ນ້ອງເພິ່ນກໍເລີຍມາຫຼິ້ນຫ້ວຍສະແງມ. ປາຍົງກັບດວງໃຈມາຫຼິ້ນກັບນ້ອງມີນາ ຫຼິ້ນກັບນ້ອງໃໝ່ເນາະ. ສົງສານນ້ອງໃໝ່ຢູ່ ໄປຫາເງິນ 4 ວັນພີ່ນ້ອງ. ໄດ້ເງິນມາເທົ່າໃດ ຈັກແສນ? ນ້ອງໃໝ່ ໄດ້ເງິນມາຈັກແສນກໍ ອັນນ້ອງໄປຫາເງິນຢູ່ໃນເມືອງນະ? ອ້າວ ບໍ່ໄດ້ຊ້ຳ ເຂົາບໍ່ໃຫ້ເລີຍຫວາ? ອ້າວ ບໍ່ໃຫ້ເລີຍ. ປາດ ຄືໃຈດຳແທ້. ດວງໃຈ ຢູ່ລາວກໍອາກາດຮ້ອນ ຢູ່ໄທກໍອາກາດຮ້ອນບໍ? ອ້າຍເພິ່ນຊື່ອ້າຍເທບເດີເນາະ. ຜູ້ບ່າວມາແຕ່ຈັງຫວັດໜອງບົວລຳພູແມ່ນບໍ່? ແມ່ນ ມາທ່ຽວ ມາທ່ຽວ ຜູ້ສາວລາວ ຜູ້ສາວລາວ ເປັນຕາຮັກເດີ ເນາະ. ໃຜຢາກມາທ່ຽວມາຫຼິ້ນ ມາທ່ຽວໄດ້ເນາະ ຄືອ້າຍເທບ ອ້າຍເທບໃຈເຖິງຈຶ່ງມາໄດ້ເນາະ. ເອົາລົດສ່ວນຕົວມາເລີຍເນາະ. ບາງຄົນນີ້ ເຕີມນ້ຳມັນ 3000 ເລີຍ 3000 ຂຶ້ນໄປເລີຍ ເຕັມຖັງເລີຍ. ອໍ ໄປກັບ ໄປກັບ ໄປກັບອາດຊິໄດ້ ເຕີມອີກບໍ່? ຕ້ອງເຕີມອີກ 500 ເຕີມອີກ 500 ບໍ່? 500 ບາດບໍ່? ເອົາ ກໍຖືວ່າມັນປະຢັດໄດ໋ເນາະ. ຂ້າມໄປເມືອງໄທ ອ້າຍເນາະ. ອໍ ຕັ້ງແຕ່ຈັງຫວັດ ຕັ້ງແຕ່ບ້ານມາເນາະ ເຕີມ 3000 ບາດທຸກຄົນ. 3000 ບາດ. ມາຮອດໄຊຍະບູລີນີ້ກະຍັງຢູ່ ຍັງບໍ່ໄດ້ຕົກຂີດແດງເທື່ອໃດ. ໄປຮອດໄທ ຍັງຊິກັບໄປຮອດໄທພຸ້ນແຫຼະເນາະ. ກໍຖືວ່າລົດອ້າຍເພິ່ນກະປະຢັດນ້ຳມັນເນາະ. ແມ່ນລົດຫຍັງຊື່ມັນ? ມາດດ້າ ມາດດ້າບໍ່ເນາະ? ໂອ້ ຢາກໄດ້ຢູ່ ຖ້າຖືກເລກນະ. ລົດອ້າຍເທບປະຢັດນ້ຳມັນຢູ່ທຸກຄົນເນາະ. ເດີນທາງມາ 500-600 ກິໂລແມັດ. ໂອ້ ຜູ້ບ່າວນ້ອຍເອົາອັນນ້ຳສົ້ມມາໃຫ້ກິນ. ບໍ່ກິນ ເອົາກິນເລີຍ. ອ້າຍນຶກບໍ່ກິນ ກິນແຕ່ເຫຼົ້າຂາວ. ເປັນຈັ່ງໃດ ເມື່ອຍຫວາ? ຂັບລົດມາ ມາຜູ້ດຽວເນາະ. ອ້າຍເທບເພິ່ນມາຜູ້ດຽວ. ຄັນຂຶ້ນເຂົາມາມີແຕ່ເກຍສອງ ມີແຕ່ເກຍສອງ ມີແຕ່ເກຍສອງ ເກຍສາມບໍ່ໄດ້ ປ່ຽນເກຍດຸ. ໂດຍ. ມັນຫຼຸມຫຼາຍ ຫຼຸມຫຼາຍພີ່ນ້ອງເນາະ. ບໍ່ຄືຢູ່ອັນເສັ້ນທາງຢູ່ເມືອງໄທ. ຢູ່ເມືອງໄທນີ້ ຢູ່ໄທນີ້ ຄັນມີໂຄ້ງສ່ຳນີ້ນີ້ ເຂົາມາແປງເນາະ. ແຕ່ຢູ່ລາວນີ້ຍາກໜ້ອຍໜຶ່ງ. ຕ້ອງດົນໆ ເຂົາຈຶ່ງມາແປງ. ວ່າໃຊ້ເວລາ. ບາງບ່ອນມັນກະດີ ທາງກະໄດ້ ບາງບ່ອນມັນກະແຕກແດ່ພີ່ນ້ອງເນາະ ເປັນຫຼຸມເປັນຂຸມຫຼາຍ. ອ້າຍເພິ່ນເຮັດໃບລົດຈັກມື້ກໍ 5 ມື້ບໍ່? 5 ມື້ 5 ມື້ ປະມານ 5 ມື້. ໂດຍ 5 ມື້ເນາະ. ແລ້ວໄດ້ເສຍຄ່າອັນນັ້ນບໍ່? ເສຍປະກັນ ປະກັນອີ່ຫຍັງ? ປະກັນ 360 360 ບາດ. ປະກັນລົດຍົນຝັ່ງລາວ ເທົ່າໃດ? ຈັກພັນ? ເສຍຄ່າປະມານ 300-400 ນະ. ອໍ 300-400 ເນາະ. ອັນນີ້ກໍຖາມອ້າຍເທບເພື່ອເປັນຄວາມຮູ້ເນາະ ເພື່ອ FC ຄົນອື່ນຢາກມາທ່ຽວເນາະ. ອ້າຍເພິ່ນກໍວ່າມາຮຽນຮູ້ເນາະ ມາຮຽນຮູ້. ເສຍຄ່ານັ້ນເດີຫຼາຍ ເສຍຄ່າເບຍຫຼາຍກວ່າຄ່ານ້ຳມັນ ຊື້ເບຍສູ່ຜູ້ສາວກິນ. ອ້າວ ແລ້ວບັດນີ້ເຫັນບໍ່? ອັນນີ້ແມ່ນລູກຂອງນ້ອງແລ້ວເດີເນາະ ຜູ້ໃດທີ່ ເສຍລ້ຽງ ຕິດຕາມຄລິບນ້ອງແລ້ວກໍໜ້າຈະຮູ້ເນາະ. ນີ້ຊື່ດອນເດີນີ້ເດີ ຜູ້ບ່າວນ້ອຍຂີ້ດື້ນີ້ນະ. ຜູ້ໃດຊິມາລ້ຽງຊ່ອຍແມ່ມັນ. ຕອນນີ້ນ້ອງແລ້ວກໍຍັງເປັນຜູ້ສາວໂສດຢູ່ເນາະ. ນ້ອງແລ້ວ ອາ ຕືດໆໆ ແນ່ ຫຼໍ່ບໍ່? ເອົາ ເອົາ ໄປຫາແມ່ໄປ ໄປ ອາລົມບ່ອນໜຶ່ງ ລົມກັບອ້າຍເພິ່ນກ່ອນ. ມາກໍດີຢູ່ ມາທ່ຽວ ມາທ່ຽວ ຕ້ອງມາທ່ຽວພີ່ນ້ອງ ຊົມບັນຍາກາດເນາະ ວ່າມັນຊິຄືກັນບໍ່ ຢູ່ທາງໄທ ທາງລາວ ມີແຕ່ພູແຕ່ຜາເນາະ ແຕ່ວ່າບໍ່ໄປເຫັນໄຮ່ນາເນາະ ມີແຕ່ຂີ່ ມີແຕ່ລົດ ມີແຕ່ພູຢ່າງດຽວ ມີແຕ່ພູພີ່ນ້ອງເນາະ. ຄາວດຽວປ່ຽນເກຍ ຄາວດຽວສັບເກຍ ຄາວດຽວປ່ຽນເກຍສັບເກຍ. ໂອ້ຍ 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 ໄອດອນ ຂີ້ດື້ຫຼາຍ ລູກແຕກ. ພຸ້ນ ພຸ້ນ ໄປຫາແມ່ໄປ ໄປຫາພໍ່ພຸ້ນນະ. ພໍ່ ໃສ່ພໍ່ມີບໍ່? ບໍ່ມີພໍ່ເທື່ອເນາະ ເນາະ ຂີ້ດື້ນະ. ເອີຍ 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 ອ້າຍເທບມາຈັກມື້ເກາະ ຈຶ່ງມາຮອດໄຊຍະ? ມາມື້ດຽວ ມື້ດຽວເນາະ ມື້ປາຍແມ່ນບໍ່? ມື້ປາຍ ມາພໍດີ ພໍດີຄ່ຳຢູ່ອັນເມືອງປາກລາຍພີ່ນ້ອງເນາະ. ມາທາງຈັງຫວັດເລີຍ ທ່າລີ ທ່າລີເນາະ ອຳເພີທ່າລີ ຈັງຫວັດເລີຍພີ່ນ້ອງເນາະ. ຜູ້ໃດມາຫາບ່າວນຶກເນາະ ມາທາງນັ້ນ ມັນໄກທີ່ສຸດແລ້ວ ໄກ. ແຕ່ກໍຕ້ອງໃຈໃຫ້ເຖິງເດ້ ເສັ້ນທາງມັນໂຄດໂຫດເດ້ພີ່ນ້ອງເນາະ. ຕ້ອງຕວດຢາງໃຫ້ດີ. ຕວດຢາງ ບອກໃຫ້ເດ້ ຜູ້ໃດຊິມາຕ້ອງຕວດຢາງ ຕວດຢາງ ເບິ່ງເບຣກ ຂອງໃຫ້ດີເລີຍ ເບຣກ ເພາະວ່າທາງນີ້ມັນພູເຂົາຫຼາຍ. ພູເຂົາຫຼາຍ ຕ້ອງ ຄັນສະພາບ ຄັນສົມມຸດວ່າເຮົາຮ້າງເຮົາພັງຢູ່ກາງປ່ານີ້ ໂອ້ຍ ບໍ່ມີໃຜຊ່ອຍເຮົາເລີຍ. ຫຍັງຫວາ ບ່ອນແຕ່ງລົດນີ້ ໂອ້ ຄັນບໍ່ໃນເມືອງໃຫຍ່ນີ້ບໍ່ມີເດ້. ບໍ່ມີເລີຍ. ບໍ່ມີເລີຍ ມີປ່າຫຼາຍ ບໍ່ມີເລີຍ. ຕ້ອງສະພາບລົດໃຫ້ດີທີ່ສຸດເລີຍ. ມາຫາອັນບ່າວນຶກນີ້ລະ ຜູ້ສາວຫຼາຍຕົວເປັນຕາຮັກ. ມາຊົມຜູ້ສາວລາວເດ້. ມາທ່ຽວໄດ້ເດີເນາະ FC ມາ ມື້ໜ້າຜູ້ໃດຢາກມາ ມານຳອ້າຍເທບກໍໄດ້ ອ້າຍເທບມາກ່ອນແລ້ວ ເປັນຜູ້ນຳພາ. ຂີ້ດື້ໄປ ຂີ້ດື້ຫຼາຍ. ອັນນີ້ກໍຖາມອ້າຍເທບເນາະ ເພື່ອເປັນຄວາມຮູ້ພີ່ນ້ອງເນາະ. ນີ້ ເບິ່ງຜູ້ສາວ ເບິ່ງຜູ້ສາວເດີນີ້ ທາງຫຼັງ ທາງຫຼັງ ເນາະ ນ້ອງດວງໃຈ. ເຫັນບໍ່ ຜູ້ສາວເຫັນບໍ່ ເປັນຕາຮັກບໍ່? ເປັນຕາຮັກບໍ່? ຫຼາຍຄົນພ້ອມ ມີແຕ່ຜູ້ສາວນ້ອຍເນາະ. ນີ້ເນາະ ມື້ນີ້ອ້າຍເທບເພິ່ນກໍຊິຊື້ອັນເປັນຂອງກອກຂອງກິນມາພີ່ນ້ອງເນາະ ເປັນຂະໜົມເຂົ້າຕົ້ມ ຊື້ໃຫ້ນ້ອງໆເພິ່ນເຮັດກິນ ເປັນສາມັກຄີ ສາມັກຄີກັນ ນ້ອງໆເພິ່ນກຳລັງສາມັກຄີກັນ ແຕ່ງຢູ່ຄົວກິນເນາະ ນ້ອງປາຍົງ ນ້ອງດວງໃຈ ນ້ອງມີນາ ນ້ອງລີເນາະ ນ້ອງແລວ ນ້ອງໄມ້. ເຮົາກໍຈະມາກິນເຂົ້າສວຍຢູ່ນີ້ແຫຼະພີ່ນ້ອງເນາະ ກິນເຂົ້າສວຍຢູ່ເຮືອນຂອງນ້ອງແລວເນາະ ຜູ້ສາວຢູ່ບ້ານຫ້ວຍສະແງມ ສາວບ້ານດົງຫຼວງ ນີ້ແມ່ນສາວບ້ານດົງຫຼວງ. ອັນນີ້ຜູ້ສາວບ້ານຫ້ວຍສະແງມ ຜູ້ສາວມົ້ງ ນີ້ກໍຜູ້ສາວມົ້ງ ສາວຫ້ວຍສະແງມເດີ. ນ້ອງໄມ້ ແຂນນ້ອງໄມ້ດີຂຶ້ນແລ້ວບໍ່? ດີຂຶ້ນແລ້ວ ອໍ ອັນນີ້ແມ່ນສາວເຜົ່າ ເຜົ່າລົວ ເຜົ່າໄປເນາະ ບ້ານຫ້ວຍສະແງມຄືກັນ. ອັນນີ້ແມ່ນສາວບ້ານກິວແຄມເດີ ສາວມົ້ງບ້ານກິວແຄມ. ມື້ນີ້ພັກໂຮງຮຽນ ມື້ອື່ນຈຶ່ງເຂົ້າໂຮງຮຽນ. ມື້ນີ້ອາຈານໄປລວມ ນ້ອງໆເພິ່ນກໍເລີຍມາເນາະ. ອັນນີ້ແມ່ນສາວເມການີ້ ບໍ່ແມ່ນ ສອງສ່ຽວນີ້ຕິດກັນເນາະ ເຂົ້າຫ້ອງນ້ຳກໍເຂົ້ານຳກັນ ໄປໃສກໍໄປນຳກັນ. ນ້ອງດວງໃຈເນາະ ດວງໃຈກັບປາຍົງ ໄປໃສກໍໄປນຳກັນ ເຫັນບໍ່? ໃສ່ເສື້ອສີແດງຄືກັນ. ຮະ ອາຈີ ແມ່ນຫຍັງ? ລືມສັງເກດ. ພໍ່ແມ່ນ້ອງແລວເດ້ ໄປໃສ? ໄປໄຮ່ ໄປໄຮ່ບໍ່? ນ້ອງແລວບໍ່ໄປ? ເປັນຫຍັງ? ເບິ່ງລູກ ເບິ່ງລູກແມ່ນນະ. ນີ້ ສາວລີແກງ ຊິເຮັດເມນູອີ່ຫຍັງດຽວນີ້? ແກງ ອົບແດ່. ອອມເນາະ ອອມເນື້ອໝູ ແຊບໆເດີ ສີມືຂອງນ້ອງແລວ. ເອົ້າ ວ່າເນາະ ສີມືຜູ້ໃດ? ທາງປາຍົງບໍ່ ຫຼືຜູ້ສາວຈີນນີ້? ແມ່ນ. ບັດຜູ້ເຮັດຢູ່ບໍ່ຖາມເນາະ ຖາມແຕ່ຜູ້ບໍ່ເຮັດ. ນ້ອງໆເພິ່ນກໍສາມັກຄີກັນເນາະ ເດັດຜັກອີ່ຫຍັງ ລ້າງຜັກລ້າງຫຍ້າ. ນີ້ ອາກາດຮ້ອນແຮງພີ່ນ້ອງເນາະ ເບິ່ງ ປາດ ແດດ ຮ້ອນແທ້ຮ້ອນວ່ານີ້ແຫຼະພີ່ນ້ອງເນາະ. ເບິ່ງເດັກນ້ອຍ ເດັກນ້ອຍຜູ້ບ່າວມົ້ງນີ້ກຳລັງຊິໄປໃສ່ເບັດນີ້ນະ. ໄປຈີໂອ ໄປຈີອໍ ໄປຈີອໍ. ຈິເປົາ ບໍ່ໄດ້ຍິນຊ້ຳ. ເຂົາວ່າຫຍັງກໍ? ຈ້າ ມື້ນີ້ເຮົາມາຊີມສີມືຂອງນ້ອງມີນາເນາະ. ມີນາ ຍິ້ມເບິ່ງແດ່. ນ້ອງມີນາເສົ້າແຮງພີ່ນ້ອງເນາະ ຄິດເລື່ອງຄອບຄົວເດ້. ອະນາຄົດເຮົາກໍມີຫັ້ນແຫຼະ. ດຽວນີ້ເຮົາຍັງລຳບາກຢູ່ ສູ້ເດີ. ມາຈຶ່ງໄປຫຼິ້ນນຳນ້ອງມີນາເດ້ ໂສກເສົ້າແຮງ. ພໍ່ແມ່ກໍຢູ່ເຮືອນບໍ່ມື້ນີ້? ຢູ່. ຜູ້ບ່າວນ້ອງຢູ່ບໍ່? ຜູ້ບ່າວນ້ອງມີນາຢູ່ບໍ່? ບໍ່. ບໍ່ຫຍັງ? ບໍ່ຫຍັງ? ມັນບໍ່ຢູ່ຫຼືບໍ່ມີ? ບໍ່ມີ. ບໍ່ມີ. ເວົ້າໃຫ້ມັນສຸດ ໂອ້ ມັນຄົບ ໂອ້. ນີ້ເນາະ. ນ້ອງໆເພິ່ນກຳລັງຊຸບຊິບກັນຢູ່ວ່າຊິເອົາໝໍ້ຫຍັງເນາະ? ໝໍ້ສຸກີ້ບໍ່? ໝໍ້ຄ້າງບໍ່? ໝໍ້ແກງບໍ່? ໝໍ້ໜຶ້ງບໍ່? ອີຫຍັງ ອີຫຍັງ? ຜູ້ບ່າວບໍ່? ບໍ່ຮ້ອນນະ. ອ້າຍເທບເພິ່ນກໍນັ່ງຫຼິ້ນຢູ່ນີ້ເນາະ ມັນເຢັນດີເດ້ ມັນແບບເຂົາມຸງຫຍ້າເດ້ ຄັນມຸງສັງກະສີກະເບື້ອງນີ້ຮ້ອນເດ້ເນາະ ອ້າຍເທບເນາະ. ຮ້ອນ ຄັນແມ່ນສັງກະສີ. ປາດ ເຖີໆ ອັນນີ້ພາສາໄທເຂົາເອີ້ນວ່າອີຫຍັງ? ກະຕ໊ອບນ້ອຍ. ບໍ່ ນີ້ຮັງແມ່ນຫຍັງອ້າຍນີ້? ຕໍ່. ຮັງຕໍ່ບໍ່? ຄືກັນເນາະ. ຢູ່ລາວກໍຮັງຕໍ່ຄືກັນ. ອ້າຍເທບເພິ່ນກໍເປັນໄທອີສານເນາະ ແມ່ນບໍ່? ແມ່ນ ເປັນໄທອີສານ. ເວົ້າຄືລາວເລີຍ. ຕ່າງແຕ່ ແມ່ນຫຍັງ ຂຽນນີ້ຕ່າງກັນ. ແດດ ຮ້ອນແທ້ຮ້ອນວ່າ. ເປັນຈັ່ງໃດນ້ອງມີນາ? ຊີມແລ້ວບໍ່? ແຊບບໍ່? ຊີມມື້ມີນາ ບໍ່? ເຮົາຈະເຮັດສອງເມນູທຸກຄົນເນາະ ເຮົາຈະອ່ອມເນື້ອໝູເດ້ ຈັກແຕ່ບໍ່ຮູ້ວ່າອ່ອມ ອັນເນາະ ພາສາລາວແມ່ນອົບ ອົບຫຼືຫຸ້ມບໍ່? ອົບເນື້ອ. ຕຳເຄື່ອງຫອມໃສ່ແຊບໆ. ອັນນີ້ມັນແກງໃສ່ກັບຜັກກາດພີ່ນ້ອງເນາະ. ແຊບໆເນາະ ຜູ້ສາວງາມໆ. ນ້ອງດວງໃຈກະຊິກັບບ້ານແລ້ວພີ່ນ້ອງເນາະ ຄິດຮອດບ້ານວ່າຊັ້ນ. ຄິດຮອດຜູ້ບ່າວບ້ານກິວແຄມ ແມ່ນບໍ່? ຊິໜີແລ້ວແມ່ນບໍ່? ຄິດຮອດບ້ານ. ບ້ານຫ້ວຍສະແງມນີ້ກະຢູ່ອັນໃກ້ໆບ້ານຂອງບ່າວນຶກເນາະ ໄປອີກປະມານ 4 5 6 ກິໂລແມັດກໍຮອດບ້ານຂອງບ່າວນຶກເນາະ ບ້ານພໍ່ແມ່ຂອງບ່າວນຶກ. ຂຶ້ນໄປນີ້ເນາະ ເສັ້ນທາງນີ້ໄປຮອດຈັງຫວັດນ່ານຂອງປະເທດໄທພີ່ນ້ອງເນາະ ໄປທາງນີ້ໄດ້ເນາະ ແຕ່ວ່າມັນໄກ ໄດ້ຂຶ້ນດອຍລົງເຂົາ ຂຶ້ນເຂົາລົງດອຍພີ່ນ້ອງເນາະ. ໄກພໍສົມຄວນເນາະ. ທາງນີ້ແມ່ນລົງໄປໃນເມືອງໄຊຍະເນາະ ລົງໄປໃນຕົວເມືອງໄຊຍະບູລີ. ສ່ວນມາທາງນີ້ແມ່ນຜູ້ສາວເນາະ ນີ້ ຜູ້ສາວດວງໃຈ ດວງໃຈ ໄປຊີມເບິ່ງສີມືຂອງນ້ອງມີນາແຊບບໍ່ເນາະ. ມາ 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 ມື້ນີ້ມາກິນເຂົ້າສາມັກຄີເນາະ. ມື້ນີ້ອ້າຍເທບ ຜູ້ບ່າວຝັ່ງໄທລ້ຽງນ້ອງໆເນາະ ຊື້ອາຫານມາແຕ່ຕະຫຼາດ ເຮັດກິນຢູ່ເຮືອນຂອງນ້ອງແລ້ວເນາະ. ຫົກສາວຢູ່ນີ້ໂສດໝົດທຸກຄົນເດີເນາະ ບໍ່ແມ່ນເຈັດເດີເນາະ ຫົກສາວເນາະ ອີກຜູ້ໜຶ່ງເດ້ ຫົກຄົນເນາະ. ຫົກສາວ ໂສດເບິດທຸກຄົນ ສາວລີກໍໂສດ ໂສດແຕ່ມື້ນີ້ນີ້ແຫຼະ. ມື້ອື່ນກໍບໍ່ໂສດແລ້ວເລີຍ. ຕັກໃສ່ຈານໃສ່ຖ້ວຍ ແລ້ວພາກັນກິນເຂົ້າ. ບໍ່ຮູ້ວ່າເຂົ້າໜຽວເຮົາຊິພໍບໍ່? ຫຼາຍບໍ່? ພໍຢູ່ເນາະ. ມື້ນີ້ຊິຂໍກິນເຂົ້າເຮືອນນ້ອງແລ້ວກ່ອນ ລົບກວນແດ່ເດີນ້ອງແລ້ວເດີ. ນີ້ ກິນເຂົ້າແຊບໆ ເຮົາກິນຢູ່ພຸ້ນເນາະ ໄດ້ເນາະ. ຄັກເນາະ. ກິນຢູ່ກະຕ໊ອບນ້ອຍໆພຸ້ນ ກະທ່ອມ ກະທ່ອມ ກະທ່ອມຂອງໃຈ. Hai lum blo, či hai lum mông, či pau lum mông. ໄປ ຍົກໄປ ຍົກໄປ ມາ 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 ກິນ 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 ກິນເຂົ້ານຳກັນເດີພີ່ນ້ອງເນາະ. ເຮົາກໍກິນເບຍຜູ້ລະປ໋ອງພີ່ນ້ອງເນາະ. ນ້ອງໆບາງຄົນກໍບໍ່ກິນເດີເນາະ ຢ່າໃຫ້ມີດຣາມາເດີ. ເຮົາກໍແບບກິນພໍດີມັນຮ້ອນເດ້ ເຮົາກໍກິນເບຍເຢັນໆເນາະ ຜູ້ລະປ໋ອງເນາະ ອ້າຍເທບເນາະ. ແກ້ເມື່ອຍເນາະ ອ້າຍເທບວ່າກິນແກ້ເມື່ອຍວ່າຊັ້ນ. ບໍ່ໄດ້ຊື້ມາເປັນແກັດເດ້ ຊື້ມາປະມານ 10 ປ໋ອງບໍ ເມື່ອກີ້ເນາະ. ນ້ອງດວງໃຈກໍວ່າບໍ່ກິນວ່າຊັ້ນ. ບາງທີກໍມີແຕ່ບ່າວນຶກກັບອ້າຍເທບກິນ. ນ້ອງໆເພິ່ນວ່າບໍ່ກິນເບຍວ່າຊັ້ນ ກິນແຕ່ເຂົ້າເນາະ. ຊື້ມາເມື່ອກີ້ມີແຕ່ 10 ປ໋ອງບໍ? ຄິດວ່ານ້ອງໆກິນເນາະ. ນ້ອງໄມ້ກໍວ່າບໍ່ກິນເບຍວ່າຊັ້ນ ກິນແຕ່ເຫຼົ້າຂາວ. ຢອກໆເນາະ. ກິນພໍເປັນຢາເນາະ ກິນແກ້ເມື່ອຍ. ກິນເຂົ້າສາມັກຄີ. ນີ້ ມາ ໃຫ້ອັນຜູ້ບ່າວໄທລອງຊີມສີມືຂອງຜູ້ສາວລາວເບິ່ງ ວ່າຊິເປັນແນວໃດລົດຊາດ ຄືຢູ່ໄທບໍ່? ແຕ່ວ່າອ້າຍເທບເພິ່ນວ່າມັກກິນແຕ່ຜັກວ່າຊັ້ນ ຊີ້ນນີ້ກິນຫຼາຍບໍ່ໄດ້. ແຊບ ເອົາ ກິນ ກິນ. ມາພີ່ນ້ອງເດີ FC ເບິດທຸກຄົນເດີເນາະ FC ບ່າວນຶກເນາະ. ນີ້ ເດັກເນາະ ນ້ອງໆເພິ່ນບໍ່ໄດ້ກິນເບຍພີ່ນ້ອງເນາະ ມີແຕ່ບ່າວນຶກກັບອ້າຍເທບກິນ. ຜູ້ລະປ໋ອງກໍໜ້າຈະພໍແລ້ວແຫຼະພີ່ນ້ອງເນາະ ຂັບລົດເດ້. ມາ ມາ ກິນເຂົ້ານຳກັນເດີພີ່ນ້ອງ. ຂັບລົດຍາກ ຂັບລົດຍາກເນາະ. ເບຍກໍກິນແຕ່ເຄິ່ງປ໋ອງເນາະ. ມາ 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 ນ້ອງໄມ້ມາກິນ ມາ ເອີ້ນ FC ກິນນຳໜ່ອຍເດີ ນ້ອງປາຍົງ. ຮະ ອ້າວ ເວົ້າພາສາມົ້ງແລ້ວບັດນີ້ FC ບໍ່ຮູ້ພາສາມົ້ງໄດ໋ເນາະ. FC ຝັ່ງໄທນີ້ຫຼາຍນະ FC ຝັ່ງລາວກໍຫຼາຍຄືກັນ. ໂອເຄ ມາ ພີ່ນ້ອງເດີ ມາຮັບປະທານອາຫານທ່ຽງນຳກັນເດີພີ່ນ້ອງເດີເນາະ. ມື້ນີ້ມີຜູ້ໃຫຍ່ໃຈດີເນາະ ອ້າຍເທບເພິ່ນເນາະ ມາແຕ່ຝັ່ງໄທເນາະ ມາລ້ຽງນ້ອງໆເນາະ ຜູ້ສາວລາວ. ໃຈບໍ່ເຖິງນີ້ບໍ່ຖ້າມາໄດ໋ເນາະ ອ້າຍເທບນີ້ສຸດຍອດເລີຍ ຄົມລຸມສ່ຳໃດນີ້ ບໍ່ສົນແລ້ວເນາະ. ໂອເຄ ໂດຍ ເອົາ ກິນເລີຍບັດນີ້. ອ້າວ ປາດ ພີ່ນ້ອງເນາະ ເສັ້ນທາງບໍ່ຄ່ອຍດີປານໃດ ຄືຊິເມື່ອຍ ຄືຊິເມື່ອຍ ບໍ່ແມ່ນຄືຊິເມື່ອຍລະ ເມື່ອຍແທ້ໆລະພີ່ນ້ອງເນາະ. ຄົມລຸມຫຼາຍໂພດ. ບ່າວນຶກບໍ່ໄດ້ປິດຄລິບຢູ່ບ້ານຫ້ວຍສະງຽມດອກ ມາປິດຄລິບຢູ່ເຮືອນນ້ອງປາຍົງນີ້. ອ້າຍເທບເພິ່ນກໍວ່າເມື່ອຍແຮງວ່າຊັ້ນ. ເມື່ອຍແຮງບໍ່ອ້າຍເທບ? ບໍ່ແຮງປານວານນີ້. ເມື່ອຍ ວານນີ້ເມື່ອຍແຮງບໍ່? ມື້ນີ້ບໍ່ແຮງປານໃດ. ມື້ນີ້ທຳມະດາເນາະ. ເມຍຈະນອນຢູ່ທໍ່ ນອນຢູ່ທໍ່ ເມື່ອວານນີ້ເນາະ. ນີ້ກໍເມື່ອວານນີ້ອ້າຍເທບນອນຢູ່ທໍ່ນີ້ພີ່ນ້ອງເນາະ ເຫັນບໍ່? ນອນເມື່ອຍແຮງວ່າຊັ້ນເນາະ. ກະເບິ່ງ ເບິ່ງແມ ບ່າວນຶກກໍເມື່ອຍຄືກັນ. ຮູ້ສຶກແບບປວດຫົວແຮງ ເມົາລົດແດ່ພີ່ນ້ອງເນາະ. ບ່າວນຶກກໍຂີ່ແຕ່ມໍໄຊ ບໍ່ໄດ້ດົນ ບໍ່ໄດ້ອັນຂີ່ລົດໃຫຍ່ແລ້ວ ກໍເລີຍເມົາຫົວແດ່ຈັກໜ້ອຍແດ່ເນາະ. ສາວລີກໍ ນີ້ ສາວລີເມົາລົດບໍ່? ບໍ່ເມົາເນາະ. ນ້ອງດວງໃຈ ປາຍົງ ປາຍົງ ດວງໃຈ ດວງໃຈ ປາຍົງ ອອກມານອກກັນບຶດໜຶ່ງກ່ອນ. ເພີໂທ້ ຊິກັບແລ້ວໄດ໋ນີ້ນະເດີ. ຕັ້ງໃຈຄົ້ນຄວ້າບົດຮຽນເດີ ໃຫ້ໄດ້ທີໜຶ່ງເດີ ທີສອງ ທີສາມ. ມີໄດ້ທີໜຶ່ງ ທີສອງ ທີສາມນີ້ ຈະມີຂອງຂວັນລາງວັນໃຫ້ເດີ. ຄັນບໍ່ໄດ້ແລ້ວກໍບໍ່ໄດ້ ໄດ້ກິນແຕ່ຂະໜົມແກ່ນໜຶ່ງແຫຼະເນາະ. ເປັນຈັ່ງໃດ ໄປທ່ຽວເມື່ອຍບໍ່? ມ່ວນ ມ່ວນຢູ່ ເມື່ອຍຢູ່ ທັງມ່ວນທັງເມື່ອຍ. ໄດ້ເຫັນຫຼາຍໆໝູ່ບ້ານເດ້ເນາະ. ຢູ່ແຕ່ບ້ານກິວເຂັ້ມເດ້. ຄັນອ້າຍເທບບໍ່ມາກໍບໍ່ໄດ້ໄປໂອເນາະ ບໍ່ມີລົດໃຫຍ່ເດ້ ເຮົາບໍ່ມີລົດຍົນເດ້. ພໍດີອ້າຍເທບມາກໍພານ້ອງໆໄປທ່ຽວບ້ານຫ້ວຍສະແງມ. ບ້ານຫ້ວຍສະແງມ ກາຍບ້ານນາລືໄປ ນາຊາຍ ກາຍຕົວເມືອງໄປພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ກໍຊິຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນ ແລ້ວກໍຂອບໃຈອ້າຍເທບຫຼາຍໆເດີ ທີ່ລ້ຽງນ້ອງໆມື້ນີ້ເນາະ. ລ້ຽງເຂົ້າລ້ຽງນ້ຳອີ່ຫຍັງເນາະ. ປາຍົງ ດວງໃຈ ບາຍບາຍ ເຈີກັນໃໝ່ເນາະ. ເອົາ ຢູ່ດີມີແຮງເບິດທຸກຄົນ ບາຍບາຍ ບາຍບາຍ ອ້າຍເທບ.